ກ່ອນອື່ນໝົດນີ້ກະຂໍຮຽນມາຍັງນັບຖືຮັກແພງອາຈານ ໄຊປັນຍາ ສຸວັນນະລາດ ທີ່ໄດ້ສິດສອນພວກນ້ອງຫ້ອງ 424 ສາຍ GM ສາຍບໍລິຫານການຈັດການ ໂດຍສອນກ່ຽວກັບພື້ນຖານຂອງ Microsoft Word ເຊິ່ງ Microsoft Word ໂຕນີ້ ວິດີໂອໂຕນີ້ ນ້ອງສ້າງຂຶ້ນມາກໍເພື່ອຢາກຈະໃຫ້ນັກສຶກສາທີ່ກຳລັງຈະສອບເສັງຢູ່ 424 ເອີຍ ທີ່ຈະສອບເສັງຄອມພິວເຕີ ຫຼື ນັກສຶກສາທີ່ສະເພາະຫ້ອງ 424 ຄືກັນ ໃຫ້ຖ້າເບິ່ງວິດີໂອໂຕນີ້ແລ້ວກະພະຍາຍາມເສັງໃຫ້ຜ່ານເດີ ປະມານນັ້ນ. ກ່ອນອື່ນດຽວເຮົາມາເບິ່ງກ່ອນ ເຊິ່ງເນື້ອຫາຂອງວິດີໂອໂຕນີ້ນີ້ນະ ຈະເປັນເນື້ອຫາດຽວກັນກັບອາຈານເຄີຍສອນມາ ບໍ່ວ່າຈະເລື່ອງເປັນການສ້າງຂອງຟຸດເຕີຕ່າງໆ, ການສ້າງສາລະບານ, ການສ້າງຄໍລຳ, ການສ້າງຕາຕະລາງ, ການສ້າງຊາດ, ການສ້າງຊື່ຂອງຊາດ, ການສ້າງຊື່ຂອງເທເບິນ, ການເຮັດຕົວຫຍໍ້. ໂອເຄ ມັນຈະມີປະມານຫົກຂໍ້ໃຫຍ່ໆປະມານນີ້. ດຽວຈະພາໃຫ້ເຮັດ. ສຳລັບໃຜທີ່ກຳລັງເສັງຫັ້ນນະ, ຖ້າເຮົາເຫັນບົດສອບທີ່ເກີດຂຶ້ນມາມີປະມານສີ່ໜ້າ, ກ່ອນອື່ນໝົດນີ້ຢາກໃຫ້ພິມໄປໝົດກ່ອນເດີ. ໃຫ້ພິມໄປກ່ອນໂດຍບໍ່ຕ້ອງຈັກເອກະສານຫຍັງທັງນັ້ນ. ໃຫ້ພິມເທົ່າທີ່ເຮົາພິມໄດ້ໄປກ່ອນ. ພິມ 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 ຄືຈຶ່ງໜ້າເປະ. ໃຫ້ພິມໝົດແລ້ວ ເຮົາຈຶ່ງມາເລີ່ມຈັດ. ອັນນີ້ຈະລຶບອອກກ່ອນ. ສົມມຸດວ່າອັນນີ້ແມ່ນອາຈານໃຫ້ເນາະ ໃນການສອບເສັງ. ສ່ວນຂ້ອຍເອງກະພິມແລ້ວ. ສົມມຸດວ່າເຮົາມາເລີ່ມຈັດ ປ່ຽນຕົວໜັງສື ປ່ຽນຕົວໜັງສື ຕົວນີ້ໃຫ້ເປັນ ເຮົາຈະຍົກເປັນຟອນຂອງເພັດສະຫຼາດຊະ. ໂອເຄ ປະມານນີ້. ແລ້ວຕົວນີ້ເຮົາກໍຈະມາສ້າງສາລະບານ ໂດຍເຮົາຈະມາຕັ້ງຄ່າຕົວນີ້ເນາະ ເຮັດຕາມເມົາສ໌ເຄີເຊີເດີ ຕັ້ງຄ່າຕົວນີ້ ໄປທີ່ຄຳວ່າ heading ແລ້ວຄລິກຂວາໄປທີ່ modify ແລ້ວປ່ຽນຟອນຕົວນີ້ໃຫ້ເປັນເພັດສະຫຼາດ ສີດຳ ຕົວອັກສອນສີ 14 ແລ້ວຄລິກໂອເຄ. ຈາກນັ້ນ title 2 ເຮັດຄືກັນ ເປັນ modify ປ່ຽນເປັນສີດຳ ເປັນຟອນ 12 ເພັດສະຫຼາດ ແລ້ວໂອເຄ. ເຮົາມາເບິ່ງການສ້າງຄໍລຳເນາະ. ການສ້າງຄໍລຳຕົວນີ້ ເຮົາຈະມາເຮັດສາລະບານຂອງການສ້າງຄໍລຳ ໃຫ້ຕິກຂໍ້ໜຶ່ງ ໃຫ້ຕິກການສ້າງຄໍລຳເປັນຂໍ້ໜຶ່ງ ໂດຍຕິກໄປທີ່ heading ແລະ ພິມຄຳວ່າຂໍ້ໜຶ່ງໃສ່ກ່ອນ ຂໍ້ໜຶ່ງ ຂໍ້ໜຶ່ງ. ຫຼັງຈາກນັ້ນ ເຮົາເບິ່ງວິທີການສ້າງສາລະບານ ບໍ່ແມ່ນ ເຮົາມາເບິ່ງວິທີການສ້າງຄໍລຳ. ເຫດຜົນທີ່ໃຫ້ເຮັດເປັນ heading ໜຶ່ງ ກໍຄືວ່າ ເມື່ອເຮົາຈະສ້າງສາລະບານຫັ້ນນະ ເຮົາຕ້ອງຕັ້ງຄ່າຂອງຫົວຂໍ້ທີ່ຈະສ້າງສາລະບານ. ຢ່າງເຊັ່ນ ໂລແມງໜຶ່ງຈະເປັນ heading ໜຶ່ງ ຂໍ້ໃຫຍ່ຂອງໂລແມງໜຶ່ງ ເຊັ່ນ 1.1 ຈະເປັນໂລແມງ heading ສອງ 1.2 1.1.1 ຈະເປັນ heading ສາມ ຕາມລຳດັບເດີ. ອັນນີ້ຈະມາເຮັດກ່ຽວກັບການສ້າງຄໍລຳ ໝາຍຄວາມວ່າເຮົາຈະມີສອງແຖວເນາະ ໃຫ້ຄລິກລາກເອົາຈຳນວນຕົວໜັງສືທີ່ເຮົາຕ້ອງການຈະສ້າງຄໍລຳ ແລ້ວໄປເຂົ້າທີ່ layout ເບິ່ງທີ່ຄຳວ່າຄໍລຳ ຄໍລຳ ຄລິກໃສ່ ແລ້ວສອງ ສາມ ເຮົານີ້ເອົາສອງເນາະ ມັນຈະເປັນແບບນີ້. ແລ້ວວັນນີ້ເຮົາມາເບິ່ງຄື ອັນນີ້ drop cap ເອີຍ drop cap ເຮົາເບິ່ງຕົວນີ້ ການສ້າງຕາຕະລາງ. ໃນຕົວນີ້ ການສ້າງຕາຕະລາງນີ້ ເຮົາຈະເອົາຫົວຂໍ້ຕົວນີ້ໄປເປັນສາລະບານ ປະມານນີ້. ຄືເຮົາຕ້ອງເຮັດການສ້າງຕາຕະລາງມາໃສ່ heading ໜຶ່ງກ່ອນ ແລ້ວພິມຄຳວ່າຂໍ້ສອງ ຂໍ້ສອງ ປະມານນີ້. ສ່ວນຕົວນີ້ ການສ້າງ table ກໍຄືໄປທີ່ insert ແລ້ວໄປ table ໃຫ້ເລືອກຂະໜາດແທນແຖວຕາມທີ່ມີບົດເສັງຫັ້ນແຫຼະ. ເຮົາມາເບິ່ງວິທີການລວມຕາຕະລາງ ຄືໃຫ້ເລືອກເອົາ ໃຫ້ດຶງລາກ ຊິວ່າຈັ່ງໃດວະ ໃຫ້ດຶງລາກຕາຕະລາງຫັ້ນ ທີ່ເຮົາຕ້ອງການຈະ merge ຕິກໃສ່ແລ້ວຄລິກຂວາເຂົ້າ ມາຊອກຄຳວ່າ merge merge cell ຄລິກໃສ່ ປະມານນີ້. ເມື່ອຫາກຕ້ອງການໃຫ້ຕົວອັກສອນ ຫຼື ຕົວໜັງສືຫັ້ນນະມາໄວ້ເຄິ່ງກາງ ໃຫ້ຄລິກໃສ່ layout ໄປຄລິກ layout ແລ້ວມາເບິ່ງຕົວໜັງສືຢູ່ນີ້ ແລ້ວຕິກໃສ່ຂ້າງກາງປັບ ມັນຈະຂຶ້ນມາແບບນີ້. ຕໍ່ມາກ່ຽວກັບການສ້າງຊາດ ການສ້າງຊາດນີ້ ການສ້າງຊາດໂຕເນີ້ຍ ຫົວຂໍ້ເຮົາຈະໄປສ້າງສາລະບານຄືກັນ ໃຫ້ຕິກໃສ່ heading ໜຶ່ງ ແລ້ວພິມຄຳວ່າຂໍ້ 3 ເຫັນ ຢ່າວາງ. ຫຼັງຈາກນັ້ນ ວິທີການສ້າງຊາດເນາະ ເຮົາຈະເບິ່ງຕົວຢ່າງໃຫ້ເບິ່ງວິທີການສ້າງຊາດ ໄປທີ່ insert ໄປທີ່ຊາດ ແລ້ວເລືອກຄໍລັມທີ່ຄ້າຍຄື ໃຫ້ເລືອກຊາດທີ່ຄ້າຍຄືທີ່ອາຈານເສັງຫັ້ນເນາະ ແລ້ວໂອເຄ ມັນຈະຂຶ້ນມາໝວດຂອງ Excel. ຖ້າແປັບໜຶ່ງ ຂຶ້ນມາໃນຮູບແບບນີ້. ຫຼັງຈາກນັ້ນກະໃຫ້ປ່ຽນແບບນີ້. ຫຼັງຈາກນັ້ນນີ້ ອັນນີ້ໃຫ້ປ່ຽນ ສົມມຸດວ່າເປັນເພຈເປັນຫຍັງກະປ່ຽນຕາມອາຈານໃຫ້ບອກ ແລະ ສ່ວນຕົວນີ້ນີ້ ໃຫ້ດຶງລາກແບບນີ້ ແລ້ວເອົາຈຸດອອກ ເປັນແບບນີ້ ແລ້ວກະຕິກອອກ. ເຮົາເບິ່ງ ມັນຈະປາກົດເຫັນເປັນຊາດແບບນີ້ ເຫັນບໍ່? ມັນຈະມີ ດຽວຊິຄລິກໃຫ້ເບິ່ງໃໝ່. ເຮົາມາສັງເກດເບິ່ງ category 1 category 2 category 3 category 4 ແລະ ອັນນີ້ແມ່ນພວກ series series 1 series 2 series 3 ຂຶ້ນຕາມລຳດັບ ປະມານນີ້. ອັນນີ້ຈະລຶບອອກເດີ. ໃນວິທີການສ້າງຊາດກໍໂອເຄແລ້ວ. ສ່ວນຕົວນີ້ ດຽວຈະມາພາການສ້າງຮູບ ເອົາ ບໍ່ແມ່ນ ການສ້າງຊື່ຂອງຊາດ ໃຫ້ຄລິກໃສ່ຊາດ ແລ້ວຄລິກຂວາໃສ່ ໄປທີ່ຄຳວ່າ insert caption insert section ມັນຈະມີ label ໃຫ້ເລືອກຄຳວ່າຊາດ. ຖ້າບໍ່ມີຊາດນີ້ ຖ້າບໍ່ເຫັນຊາດເນາະ ໃຫ້ຄລິກໃສ່ວ່າ new label ແລ້ວພິມໃສ່ເອົາເປັນຊາດ ແລ້ວໂອເຄເນາະ ແລ້ວມັນຈະຂຶ້ນຢູ່ນີ້. ອັນນີ້ຈະເປັນຊາດໜຶ່ງ ແລ້ວຄລິກໂອເຄ ມັນຈະປາກົດແບບນີ້. ໃຫ້ຄລິກຂ້າງກາງນະ ປາກົດແບບນີ້ ຄລິກໃສ່ຂ້າງກາງ. Table ນີ້ເຮົາເຄີຍສ້າງຂຶ້ນມາແລ້ວ ໜ້າຈະເປັນຄືເກົ່າ. ຄືບາດນີ້ເຮົາຈະການສ້າງຊື່ຂອງ table ຫັ້ນນະ ໃຫ້ຄລິກໃສ່ຈຸດນີ້ຂອງ table ທັງໝົດ ປະມານນີ້. ລະບົບ ຄລິກຂວາໃສ່ ເອີຍ ຄລິກຂວາໃສ່ ແລ້ວໄປຄຳວ່າ insert caption ຄືເກົ່າ. ໃຫ້ເລືອກຄຳວ່າ table table ຖ້າບໍ່ມີກໍຄລິກ new ແລ້ວກໍໂອເຄຄືເກົ່າ. ໂອເຄ ເປັນ table ໜຶ່ງ ເປັນ table. ຄຳລຳດັບຕໍ່ໄປຄືເປັນການສ້າງ ເປັນການຈັດໜ້າ. ໃນສ່ວນນີ້ ໃນສ່ວນນີ້ ເຮົາຕ້ອງການເອົາການຈັດໜ້ານີ້ຂຶ້ນເປັນສາລະບານ, ເຮົາຕ້ອງຄລິກໃສ່ heading ໜຶ່ງຄືເກົ່າ ແລ້ວພິມລຳດັບໃສ່. ອັນນີ້ແມ່ນລຳດັບສາມ ສີ່ ເນາະ. ແລ້ວຕໍ່ມານີ້ວິທີຈະມາເບິ່ງ ຈະສ້າງເປັນຄໍລັມກ່ອນ. ອັນນີ້ເປັນຄໍລັມ ເປັນ layout ແລ້ວຄລິກໃສ່ມາຄໍລັມ ຈະເປັນຮູບແບບນີ້. ບາດນີ້ໃນການຈັດໜ້າເອກະສານ ດຽວຈະພາມາເບິ່ງ ຕິດຕາມດີໆ. ໄປທີ່ ຄລິກໃສ່ layout ຄືເກົ່າ ໂດຍເຮົາຈະເອົາດ້ານເທິງຕົວນີ້ຢູ່ 2.5 ຊັງຕີແມັດ, ດ້ານ bottom 2.5 ຂວາຊ້າຍ 2.5 ຄືກັນ. ໄປທີ່ size ຄລິກໃສ່ A4 ໄປທີ່ size ອີກ ໄປທີ່ more paper size ຕົວສຸດທ້າຍສຸດ. ແລ້ວມາທີ່ margin ເຮົາມາເບິ່ງ top ອາຈານບອກມີ top left bottom right ໄປທີ່ 2.5 2.5 ຊັງຕີແມັດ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  ແລ້ວຄລິກຄຳວ່າໂອເຄ. ກໍໝາຍຄວາມວ່າຂະໜາດທີ່ເຮົາໄດ້ກໍໂອເຄລະ. ເຮົາມາກວດສອບເບິ່ງວ່າຄລິກໃສ່ ມາກວດສອບວ່າຂະໜາດທີ່ອາຈານຈັດໃຫ້ໄດ້ຫຼືບໍ່. ເຮົາມາກວດສອບໄຊເປັນຕົວເກົ່າ Wallpaper Size ຄລິກເບິ່ງ ເວລາອາຈານກວດມັນຈະເປັນ Top 2.5 Left 2.5 ຕາມຂະໜາດ. ຕໍ່ມາຄືຈະມາສອນວິທີການສ້າງ Capture ເອີຍ ການແຄປໜ້າຈໍ. ການແຄປໜ້າຈໍນີ້ຈະຈັດເປັນຂຶ້ນສາລະບານຄືເກົ່າ, ຄລິກຄຳວ່າ Heading ແລ້ວໄປທີ່ຄຳວ່າຂໍ້ຫາ ຈ້ຳ ຢ່າວາງ ໂດຍແຄປໜ້າຈໍນີ້ ດຽວຈະມາເບິ່ງ Keypad ທີ່ເຮົາຈະມາແຄປ Keypad ເນາະ. ເຮົາເບິ່ງສັນຍະລັກ Keypad PRTSCN ຢູ່ຄີບອດນະ. PRT ມັນຫຍໍ້ມາຈາກ Print Screen ໝາຍຄວາມວ່າ ເຮົາບີບຕົວເນີ້ຍ ຕົວໜຶ່ງ ຫຼື ສອງບາດກໍໄດ້. ໃຫ້ບີບຊະເດີ ຈື່ເອົາເດີ PRTSCN ໃຫ້ບີບບາດໜຶ່ງກ່ອນ. ຂ້ອຍຈະບີບຢູ່ຄີບອດແລ້ວເດີ ບີບບາດໜຶ່ງ ແລ້ວນຳເມົາສ໌ມາວາງໄວ້ຢູ່ ເຄີເຊີຢູ່ດ້ານລຸ່ມ ແລ້ວຄລິກຂວາ Paste ມັນຈະປາກົດໃນຮູບແບບນີ້ ປະມານນີ້. ແລ້ວວິທີການຕັດຮູບໄປທີ່ Format ຄລິກໃສ່ຮູບແລ້ວຄລິກໄປທີ່ Format ແລ້ວມາ Crop ແລ້ວດຶງລາກຕາມອັດທະຍາໄສທີ່ເຮົາຕ້ອງການເດີ. ກໍຊິແບບນີ້ ໃຫ້ໄປຕິກໃສ່ Wrap Text Wrap Text ໄດ້ In Front of Text ຄລິກໃສ່. ແຕ່ຕົວນີ້ເຮົາສອນ ແຕ່ຕົວນີ້ຈະລົບຖິ້ມ. ອັນນີ້ເຮົາຈະຄັດເອົາແຕ່ແບບນີ້. ອັນສຸດທ້າຍຄືແມ່ນການເຮັດຕົວສາລະບານ. ໃນສ່ວນຕົວນີ້ຈະເອົາມາເປັນເຮັດ ເປັນສາລະບານຄືເກົ່າ ໂດຍເຮົາຕ້ອງຕັ້ງຄ່າເປັນ Heading 1 ເປັນລຳດັບທີ 6 ລຳດັບທີ 6 ໂດຍຄຳຫຍໍ້ນີ້ ມັນຈະຊື່ວ່າ RBAC ເນາະ. ອັນນີ້ເປັນຄຳຫຍໍ້ຂອງ RBAC ສົມມຸດຄຳຫຍໍ້ຂອງ NOUL ປະມານນີ້. ເຮົາຈະຕັ້ງຄ່າຄື ດຽວເຮົາຈະມາເຮັດສາລະບານຄຳຫຍໍ້ ໂດຍໄປເຮັດຕາມແລ້ວໄປທີ່ Reference Mark Entry ດ້ານນີ້ Main Entry ໃຫ້ພິມຄຳຫຍໍ້ໃສ່ເປັນ RBAC RBAC ແລ້ວ Sub Entry ນີ້ແມ່ນຂຽນຕົວເຕັມນະ ລັດຕະນະ Business Administration ເຮີ້ຍ ດຽວ ແປັບໜຶ່ງ ລັດຕະນະ Business Administration College College ແລ້ວຄລິກ ເຮົາເບິ່ງ Current Page ຕ່າງໆ ຫຼື Mark All ອັນນີ້ຈະຄລິກແບບນີ້ແຫຼະ Mark ແລ້ວຄລິກ Close ແລ້ວອັນນີ້ຈະເຮັດມາກ່ຽວກັບ NOUL ເປັນຄຳຫຍໍ້ NOUL ເປັນ National University of Laos ປະມານນີ້. ຄລິກມາ ແລ້ວ Close ແລ້ວເຮົາຈະມາສັງເກດເບິ່ງ ມັນຈະຂຶ້ນແບບຕົວໜັງສືແບບນີ້ ບໍ່ຕ້ອງຕົກໃຈເດີ. ມາຄລິກໃສ່ທີ່ Home ແລ້ວຄລິກໃສ່ຕົວທີ່ເປັນຕົວເນີ້ຍ ຕາມ Mouse Cursor ນີ້ ຄລິກໃສ່ມັນໜຶ່ງ ມັນກໍເຊົາແລ້ວ. ຕໍ່ມາໜ້າຕໍ່ໄປ ໜ້ານີ້ ໃນສ່ວນໜ້າຂອງຕົວນີ້ ເຮົາຈະມາສ້າງສາລະບານ ສ້າງສາລະບານ ໂດຍໃສ່ໜ້າລຸ່ມນະ. ເຮົາຈະຄລິກໄປທີ່ Reference ໄປທີ່ Reference ແລ້ວ Table of Content ຄລິກໃສ່ ມັນຈະຂຶ້ນສາລະບານແບບໂອໂຕ້ ປະມານນີ້. ໃຫ້ເປັນຟອນຂະໜາດ 12 ຟອນເພັດສະຫຼາດ. ອັນນີ້ພິມຄຳວ່າ ສາລະບານ ສາລະບານ ປ່ຽນສີ ຈະເປັນໃນຮູບແບບນີ້ ເປັນແບບນີ້. ຕໍ່ມາຄື ເຮົາຈະມາສ້າງສາລະບານ ສາລະບານຊາດ ສາລະບານຊາດ. ໂດຍວິທີການສ້າງສາລະບານຊາດນີ້ເນາະ ໃຫ້ຄລິກໄປທີ່ Reference Insert Table Figure ໃຫ້ເລືອກຄຳວ່າຊາດນີ້ ຈຸດນີ້ເນາະ Caption Label ໃຫ້ເລືອກຄຳວ່າເປັນຊາດ ແລ້ວອັນນີ້ກະຂຶ້ນຕາມທີ່ເຮົາມັກ ແລ້ວຄລິກຄຳວ່າໂອເຄ. ຊາດໜຶ່ງ ມັນຈະປາກົດວ່າຢູ່ຮູບທີໜຶ່ງ. ເຮົາມາເບິ່ງຊາດໜຶ່ງ. ຄັນຢາກຮູ້ວ່າຢາກໄປເຮັດໄວ ບີບ Control ແລ້ວຄລິກໃສ່ ປັບ ມັນຈະລິງຫາຊາດທີໜຶ່ງ ປະມານນີ້. ບາດນີ້ ຕໍ່ມາຈະເປັນການສ້າງສາລະບານ ສາລະບານຫຍັງວະ ເບິ່ງກ່ອນ ສາລະບານ Table ການສ້າງສາລະບານຕາຕະລາງ ເຮີ້ຍ Table ໄປຄືເກົ່າ ໄປທີ່ Reference ແລ້ວມາທີ່ Insert ແລ້ວເລືອກເປັນ Table ແລ້ວໂອເຄ ປັບ ມັນຈະຂຶ້ນວ່າເປັນ Table ມັນຈະຢູ່ຮູບທີສອງ ມັນຈະຢູ່ໜ້າທີສອງ ມັນແມ່ນຈິງບໍ່? ໃຫ້ລອງເບິ່ງ ບີບ ຕິດຕາມມັນ Control ແລ້ວຄລິກໃສ່ Table ມັນແມ່ນບໍ່ໜ້າທີສອງ? ເຮົາມາເບິ່ງ ໜ້າແມ່ນແລ້ວ ປະມານນີ້. ຕໍ່ມາຄືເປັນການສ້າງສາລະບານຄຳຫຍໍ້ເນາະ ສາລະບານຄຳຫຍໍ້. ເຮີ້ຍ ຄຳຫຍໍ້ ໃຫ້ໄປທີ່ Insert Index ໄປຟ້າວ ໄປທີ່ Reference ຄລິກທີ່ Reference ແລ້ວມາທີ່ Index ເອີຍ Insert Index ແລ້ວໃຫ້ເລືອກຕົວນີ້ເປັນຄໍລັມໜຶ່ງ ອັນນີ້ເປັນຟອນພາສາ English ຄລິກໃສ່ທີ່ Run In ຫຼືຕົວເນີ້ຍ ຕາມຄວາມງາມຫັ້ນນະ ແຕ່ຕົວນີ້ຈະເລືອກໄດ້ເປັນຮູບແບບຂອງ Run In ຊະ ແລ້ວຄລິກໂອເຄ. ເຮົາຈະສັງເກດຄືສາລະບານຄຳຫຍໍ້ ສົມມຸດເຫັນເນາະ ອັນນີ້ຈະຂຽນຄຳຫຍໍ້ວ່າ ABAC NOUL ແລ້ວເຮົາມາສ້າງສາລະບານວ່າຄຳຫຍໍ້ NOUL ມັນຫຍໍ້ມາຈາກ National University of Laos ທີ່ເຮົາສ້າງຂຶ້ນມາ ກັບລັດຕະນາທີ່ຫຍໍ້ມາຈາກ ລັດຕະນາ Business Administration College ໜ້າທີສອງບອກໜ້າພ້ອມ ປະມານນີ້. ແຕ່ທີ່ສຳຄັນຄືເຮົາມາສັງເກດເບິ່ງໜ້າສາລະບານ ເອກະສານບອກວ່າໃຫ້ເປັນໃນຂໍ້ A ຂໍ້ A ຂໍ້ A ເດີ ແຕ່ອັນນີ້ມາເບິ່ງ ໜຶ່ງ ສອງ ສາມ ດັ່ງນັ້ນເຮົາຕ້ອງມາປ່ຽນແປງ section ມັນ ໝາຍຄວາມວ່າໃຫ້ຄລິກບ່ອນໃດກໍໄດ້ຢູ່ໜ້າສາມ ໄປທີ່ຄຳວ່າ Layout ມັນຈະມີ Breaks ຂຽນ ມັນຈະມີ Break Page ໂດຍຄຳວ່າ ໂດຍອັນນີ້ຈະເປັນ Word 2016 ກັບ 2007 2010 2010 ຫັ້ນນະ ມັນຈະໃນຮູບແບບຕ່າງກັນ ແຕ່ພະຍາຍາມໃຫ້ອ່ານ ມັນຈະບອກວ່າ Continuous Insert Section Break and Start the New ຈະເອົາຕົວນີ້ ຄລິກໃສ່ຕົວເນີ້ຍ ຫຼືຖ້າຫາກວ່າໃຜບໍ່ຢາກເຮັດກໍເຮັດ Next Break ອັນນີ້ແລ້ວຈະເຮັດເປັນ Continue ເນີ້ຍ ແລ້ວໃຫ້ມາຄລິກໃສ່ທີ່ number ສາມ ຄລິກໃສ່ number ສາມ ແລ້ວ Link Previous ອອກ ໃຫ້ຄລິກທີ່ Link Previous ເອົາອອກ ຈາກນັ້ນໃຫ້ໄປທີ່ Page Number Page Number ແລ້ວຄລິກຄຳ Format Number ນຳທັນບໍ່? ນຳໃໝ່ Page Number Format Page Number ແລ້ວໃຫ້ເລືອກຄຳວ່າ Number Format A B C ຄລິກ Start at A ແລ້ວໂອເຄ. ເຮົາຈະມາເບິ່ງຮູບຄວາມແຕກຕ່າງ. ໜຶ່ງ ສອງ ນີ້ ປະມານນີ້. ແລ້ວມາເບິ່ງ ແຕ່ນີ້ຜິດພາດໜ້ອຍໜຶ່ງ ຄືມັນຈະອອກ number 4 ເພາະວ່າ ເປັນຫຍັງກໍອອກ number 4 ເພາະວ່າເອກະສານຕົວນີ້ກັອບມາຈາກຕົວເກົ່າ ແຕ່ມັນຈະເປັນຂາວໆແບບນີ້ໃນການບົດສອບເສັງເດີ. ກໍຈົບຄາວນີ້ ຖ້າເຮັດແບບນີ້ໄດ້ກໍຖືວ່າຜ່ານການສອບເສັງ Final ພາກທີ 1. ຂໍຂອບໃຈ.